ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວ. ຖະແຫຼງຂ່າວກ່ຽວກັບຄວາມຄືບໜ້າການແກ້ໄຂບັນຫາບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກ. ວັນທີ 5 ຕຸລານີ້, ຄະນະສະເພາະກິດແກ້ໄຂບັນຫາບໍລິສັດ PS ໄດ້ຈັດຖະແຫຼງຂ່າວກ່ຽວກັບຄວາມຄືບໜ້າການແກ້ໄຂບັນຫາບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກຂຶ້ນ ທີ່ກົມໃຫຍ່ຕຳຫຼວດນະຄອນຫຼວງວຽງຈັນ. ໂອກາດນີ້, ທ່ານ ດຣ. ອາຄົມ ປະເສີດ ຫົວໜ້າກົມຄຸ້ມຄອງສະຖາບັນການເງິນຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖະແຫຼງຂ່າວວ່າ ບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳຄົບວົງຈອນຂາເຂົ້າຂາອອກຈຳກັດຜູ້ດຽວ ໄດ້ຮັບອະນຸຍາດເຄື່ອນໄຫວດຳເນີນທຸລະກິດໃນເບື້ອງຕົ້ນຕາມໃບທະບຽນວິສາຫະກິດເລກທີ 1338/ຫຈວ ລົງວັນທີ 31 ພຶດສະພາ 2012 ແມ່ນດ້ານກະສິກຳປູກຜັກປອດສານພິດ ແລະ ໃນໄລຍະທ້າຍປີ 2013 ບໍລິສັດ PS ໄດ້ປ່ຽນທະບຽນວິສາຫະກິດເປັນຮູບແບບບໍລິສັດຈຳກັດຜູ້ດຽວ ເລກທີ 0829/ຈວທ ລົງວັນທີ 23 ກຸມພາ 2014 ເພື່ອເພີ່ມກິດຈະການ ແລະ ໄດ້ຮັບອະນຸຍາດດຳເນີນທຸລະກິດປະເພດກະສິກຳ, ປ່າໄມ້ ແລະ ການປະມົງ, ອຸດສາຫະກຳປຸງແຕ່ງ, ການຄ້າຂາຍຍົກ ແລະ ຂາຍຍ່ອຍ, ການສ້ອມແປງລົດຍົນ ແລະ ລົດຈັກ. ແຕ່ໃນການເຄື່ອນໄຫວທຸລະກິດຕົວຈິງຂອງບໍລິສັດ PS ໄດ້ມີການປຸກລະດົມໂຄສະນາຊວນເຊື່ອໃຫ້ມວນຊົນເຂົ້າມາຮ່ວມທຶນນຳບໍລິສັດ PS ເຊິ່ງຂັດກັບໃບອະນຸຍາດດຳເນີນທຸລະກິດ ແລະ ຖືກແຈ້ງເຕືອນຫຼາຍຄັ້ງຈາກຂະແໜງການທີ່ກ່ຽວຂ້ອງ, ເປັນຕົ້ນແມ່ນພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຳນວນສອງຄັ້ງ, ປັບໃໝໜຶ່ງຄັ້ງ, ໄດ້ເຮັດບົດບັນທຶກກ່າວເຕືອນນຳບໍລິສັດ PS ໜຶ່ງຄັ້ງ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກແຈ້ງການສາມຄັ້ງ ເພື່ອໃຫ້ບໍລິສັດ PS ສົ່ງເງິນຄືນໃຫ້ສະມາຊິກ, ພ້ອມທັງໃຫ້ຢຸດເຊົາການລະດົມທຶນຈາກມວນຊົນ. ພ້ອມນັ້ນຍັງໄດ້ເຊີນປະທານບໍລິສັດ PS ມາປຶກສາຫາລື ແລະ ເຮັດບົດບັນທຶກຮ່ວມກັນ. ທາງບໍລິສັດ PS ກໍເຫັນດີຢຸດເຊົາການລະດົມທຶນ, ພ້ອມທັງຍິນດີສົ່ງເງິນຄືນໃຫ້ສະມາຊິກທັງໝົດ ພາຍໃນວັນທີ 30 ກໍລະກົດ 2017. ແຕ່ໃນພາກປະຕິບັດຕົວຈິງ, ບໍລິສັດ PS ແມ່ນຖືເບົາ, ບໍ່ໄດ້ປະຕິບັດຕາມແຈ້ງການຂອງພາກສ່ວນກ່ຽວຂ້ອງ. ບໍ່ພຽງແຕ່ບໍ່ປະຕິບັດຕາມການຕົກລົງຂອງບົດບັນທຶກວ່າດ້ວຍການສົ່ງເງິນຄືນໃຫ້ສະມາຊິກຕາມສັນຍາ, ແຕ່ພັດຍັງສືບຕໍ່ລະດົມທຶນຈາກມວນຊົນຢ່າງກວ້າງຂວາງ. ມີການໂຄສະນາຮູບແບບຕ່າງໆ ແລະ ໄດ້ຫັນປ່ຽນຮູບແບບການລະດົມທຶນເປັນແບບໃບສັ່ງຊື້ສິນຄ້າ. ດ້ວຍເຫດນີ້ຈຶ່ງເຮັດໃຫ້ບໍລິສັດ PS ຜູ້ຖືກເສຍຫາຍຈຳນວນຫຼວງຫຼາຍ ໄດ້ຂຽນໃບຄຳຮ້ອງຟ້ອງ, ຮ້ອງທຸກຫາເຈົ້າໜ້າທີ່ຕຳຫຼວດ ເພື່ອດຳເນີນຄະດີກັບບໍລິສັດ PS ຕາມລະບຽບກົດໝາຍ. ດັ່ງນັ້ນຈຶ່ງຂໍແຈ້ງມາຍັງບັນດາທ່ານເພື່ອຮັບຊາບເຖິງຄວາມຄືບໜ້າການແກ້ໄຂບັນຫາຂອງບໍລິສັດ PS ຂອງຄະນະສະເພາະກິດດັ່ງນີ້. ໜຶ່ງ, ທາງລັດຖະບານໄດ້ມີການແຕ່ງຕັ້ງຄະນະສະເພາະກິດເພື່ອແກ້ໄຂບັນຫາບໍລິສັດ PS ຕາມຂໍ້ຕົກລົງເລກທີ 67/ນຍ ລົງວັນທີ 14 ກັນຍາ 2017. ພ້ອມນີ້ກໍໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະ ແລະ ໄດ້ມີການແຕ່ງຕັ້ງສາມອະນຸກຳມະການຂຶ້ນ ຄື: ໜຶ່ງ, ອະນຸກຳມະການດ້ານການສືບສວນສອບສວນດຳເນີນຄະດີຕາມກົດໝາຍອາຍາ ແລະ ຮັກສາຄວາມສະຫງົບ. ສອງ, ອະນຸກຳມະການດ້ານການຕິດຕາມການເຄື່ອນໄຫວຂອງບໍລິສັດ, ການປະເມີນຊັບສິນ, ກວດກາບັນຊີ ແລະ ສາມ, ກອງເລຂາຄະນະເພື່ອເຮັດວຽກເປັນເສນາທິການໃນການປະສານວຽກງານ. ສອງ, ຜ່ານການສືບສວນສອບສວນຂອງເຈົ້າໜ້າທີ່ກ່ຽວຂ້ອງ, ການເກັບກຳຂໍ້ມູນຫຼັກຖານ ແລະ ຄຳໃຫ້ການຂອງຜູ້ຖືກເສຍຫາຍຈຳນວນໜຶ່ງ, ເຫັນວ່າບໍລິສັດ PS ແມ່ນໄດ້ໃຊ້ເລ່ຫຼ່ຽມຕົວະຍົວະຫຼອກລວງ ດ້ວຍວິທີການໂຄສະນາຕ່າງໆ ວ່າຈະໃຫ້ຜົນຕອບແທນສູງ ເພື່ອໃຫ້ບຸກຄົນອື່ນຫຼົງເຊື່ອ ແລ້ວເອົາເງິນມາໃຫ້ບໍລິສັດ PS ດ້ວຍຮູບການເຮັດສັນຍາຮ່ວມທຶນນຳສະມາຊິກ ແລ້ວຈະໃຫ້ດອກເບ້ຍສູງ ເພື່ອສ້າງແຮງຈູງໃຈ. ແຕ່ພາຍຫຼັງບໍລິສັດ PS ໄດ້ເງິນຈາກສະມາຊິກແລ້ວ ພັດບໍ່ຈ່າຍເງິນຄືນຕາມສັນຍາ. ປັດຈຸບັນເຈົ້າໜ້າທີ່ຕຳຫຼວດກໍໄດ້ເປີດການສືບສວນສອບສວນຕໍ່ກັບບຸກຄົນທີ່ມີຄວາມກ່ຽວຂ້ອງໃນສະຖານສໍ້ໂກງຊັບສິນພົນລະເມືອງ ແລະ ອົງການໄອຍະການໄດ້ອອກຄຳສັ່ງກັກຂັງພາງ ປະທານບໍລິສັດ PS ນາງ ສຸກນາລີ ເທບສີເມືອງ ແລະ ທ້າວ ປໍເຮີ ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງ ເພື່ອສືບສວນສອບສວນ, ຂະຫຍາຍຜົນຫາຜູ້ຮ່ວມກະທຳຜິດມາລົງໂທດຕາມກົດໝາຍບ້ານເມືອງ. ນອກນັ້ນ, ຄະນະສະເພາະກິດຍັງໄດ້ທຳການກວດຄົ້ນເຄຫະສະຖານ ພ້ອມທັງຍຶດອາຍັດຊັບສິນຈຳນວນໜຶ່ງທີ່ມີສ່ວນພົວພັນກັບຄະດີ. ສາມ, ທາງກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ອອກແຈ້ງການເລກທີ 43/ຕລ ລົງວັນທີ 21 ກັນຍາ 2017 ຂໍແຈ້ງໃຫ້ພໍ່ແມ່ປະຊາຊົນໄດ້ຮັບຊາບກ່ຽວກັບການໃຫ້ຜູ້ເສຍຫາຍໄປຍື່ນຄຳຮ້ອງຟ້ອງ ເພື່ອທວງເງິນຄືນຢູ່ກົມຕຳຫຼວດເສດຖະກິດ, ປ້ອງກັນຄວາມສະຫງົບນະຄອນຫຼວງ, ປ້ອງກັນຄວາມສະຫງົບແຂວງ, ປ້ອງກັນຄວາມສະຫງົບເມືອງ ແລະ ບໍລິສັດພີເອັສ. ປັດຈຸບັນໄດ້ຮັບຄຳຮ້ອງ ແລະ ຄຳໃຫ້ການໄດ້ຈຳນວນ 5,020 ຄົນ, ມູນຄ່າເສຍຫາຍຈຳນວນ 196 ຕື້ກີບ. ສີ່, ອະນຸກຳມະການດ້ານຕ່າງໆ ໄດ້ລົງໄປເຮັດວຽກຕົວຈິງ ໂດຍການເຂົ້າຮ່ວມຈາກຫຼາຍພາກສ່ວນ ເພື່ອເກັບກຳຂໍ້ມູນ ແລະ ກວດກາບັນດາຊັບສິນຕ່າງໆຂອງບໍລິສັດ ແລະ ບຸກຄົນທີ່ກ່ຽວຂ້ອງ. ກວດກາຂໍ້ມູນການເຄື່ອນໄຫວທຸລະກິດການເງິນຜ່ານລະບົບໄອທີຂອງບໍລິສັດ, ກວດກາບັນດາເຄື່ອງຈັກ, ວັດຖຸອຸປະກອນເຄື່ອງໃຊ້ພາຍໃນໂຮງງານຕ່າງໆ, ພາຍໃນເຮືອແພ, ສວນຜັກ, ສັດລ້ຽງປະເພດຕ່າງໆ, ໂດຍມີການຈົດກ່າຍຂຶ້ນບັນຊີລະອຽດຄັກແນ່. ຫ້າ, ສຳລັບກິດຈະການຂອງບໍລິສັດໃນໄລຍະດຳເນີນຄະດີ ແມ່ນໃຫ້ຢຸດເຊົາການເຄື່ອນໄຫວທຸລະກິດທັງໝົດ, ເນື່ອງຈາກວ່າອີງໃສ່ລະບຽບກົດໝາຍທີ່ກ່ຽວຂ້ອງ, ເມື່ອຄະນະບໍລິຫານຖືກດຳເນີນຄະດີ, ໂດຍສະເພາະຄະດີອາຍາ, ການເຄື່ອນໄຫວທຸລະກິດຕ້ອງໂຈະໄວ້ກ່ອນ, ຈົນກວ່າການແກ້ໄຂບັນຫາຕາມຂະບວນການຂອງກົດໝາຍຈະສຳເລັດ. ສັງລວມແລ້ວ, ໃນການແກ້ໄຂບັນຫາຂອງບໍລິສັດພີເອັສ, ຄະນະສະເພາະກິດພວກເຮົາໄດ້ເອົາໃຈໃສ່ຢ່າງໃກ້ຊິດ, ດ້ວຍຄວາມຮັບຜິດຊອບສູງ, ເປັນຫ່ວງເປັນໃຍ, ຄຳນຶງເຖິງຜົນປະໂຫຍດຂອງປະຊາຊົນ ແລະ ຈະດຳເນີນຕາມຂະບວນການຂອງກົດໝາຍຢ່າງເຂັ້ມງວດ, ພາວະວິໄສ, ມີຄວາມໂປ່ງໃສ ແລະ ຮັບປະກັນຄວາມຍຸຕິທຳ, ເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຖືກເສຍຫາຍ ແລະ ດຳເນີນຄະດີຖືກຕ້ອງຕາມກົດໝາຍ. ໃນນາມຕາງໜ້າຄະນະສະເພາະກິດ, ຈຶ່ງຂໍແຈ້ງມາຍັງຜູ້ຖືກເສຍຫາຍທີ່ຍັງບໍ່ທັນຂຽນຄຳຮ້ອງຟ້ອງ ຫຼື ແຈ້ງຄວາມຕໍ່ກັບບໍລິສັດພີເອັສ ກໍໃຫ້ຮີບຮ້ອນຂຽນຄຳຮ້ອງຟ້ອງ ຫຼື ແຈ້ງຄວາມ, ພ້ອມທັງເອກະສານຂໍ້ມູນທີ່ກ່ຽວຂ້ອງກັບການນຳເອົາເງິນຂອງຕົນມາຮ່ວມລົງທຶນນຳບໍລິສັດ ມາສະເໜີໂດຍກົງກັບຄະນະສະເພາະກິດດຳເນີນຄະດີພີເອັສ ຢູ່ກົມຕຳຫຼວດເສດຖະກິດ, ກະຊວງປ້ອງກັນຄວາມສະຫງົບ ແລະ ຢູ່ບໍລິສັດພີເອັສ. ສ່ວນຜູ້ຖືກເສຍຫາຍຢູ່ຕ່າງແຂວງ ແມ່ນສາມາດຂຽນຄຳຮ້ອງ ຫຼື ແຈ້ງຄວາມນຳເຈົ້າໜ້າທີ່ຕຳຫຼວດຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງ ຫຼື ຫ້ອງການຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ນະຄອນຫຼວງວຽງຈັນ ທີ່ຕົນດຳລົງຊີວິດຢູ່ກໍໄດ້. ສະນັ້ນ, ກອງເລຂາຄະນະສະເພາະກິດຈຶ່ງຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນທີ່ເປັນສະມາຊິກຂອງບໍລິສັດພີເອັສ ທີ່ໄດ້ຮັບຄວາມເສຍຫາຍ, ຈົ່ງມີຄວາມອຸ່ນອຽງທຸ່ນທ່ຽງ, ອົດທົນ ແລະ ໃຫ້ການຮ່ວມມືນຳພາກລັດໃນການແກ້ໄຂບັນຫາດັ່ງກ່າວ, ບົນຈິດໃຈເຂົ້າອົກເຂົ້າໃຈເຊິ່ງກັນແລະກັນ, ຊອກຫາທາງອອກຮ່ວມກັນ, ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມນີ້ຈົ່ງຕິດຕາມສະພາບການແກ້ໄຂບັນຫາແຕ່ລະໄລຍະຢູ່ບ້ານເຮືອນເຂດທ້ອງຖິ່ນຂອງຕົນ, ພ້ອມທັງລາຍງານຂໍ້ມູນ ຫຼື ສະພາບການຕ່າງໆ ທີ່ພົວພັນກັບການແກ້ໄຂຄະດີບໍລິສັດພີເອັສ ໃຫ້ຄະນະສະເພາະກິດຮັບຊາບ. ພ້ອມກັນນັ້ນ, ຄະນະສະເພາະກິດຈະແຈ້ງຂໍ້ມູນຂ່າວສານໃຫ້ການແກ້ໄຂບັນຫາຄະດີດັ່ງກ່າວ ໃຫ້ບັນດາທ່ານຮັບຊາບເປັນແຕ່ລະໄລຍະຕໍ່ໄປ. ຈົບຂ່າວ, ສະບາຍດີ.